ເຈົ້າ ສະບາຍດີ, ຂ້າພະເຈົ້າຊື່ ສຽງ ໄຊຍະສານເນາະ, ເຮັດວຽກຢູ່ພະແນກໄອທີເນາະ ແລະ ປັດຈຸບັນນີ້ກໍເຮັດວຽກສອງຕຳແໜ່ງເນາະ, ຕຳແໜ່ງໜຶ່ງກໍເປັນ CEO ຕຳແໜ່ງທີສອງກໍເປັນ CIO ເນາະ, ຮັບຜິດຊອບເລື່ອງຂອງໄອທີ ແລ້ວກໍ Operation. ຂ້າພະເຈົ້າເຮັດວຽກຢູ່ AGL ນີ້ກໍຫຼາຍກວ່າ 25 ປີເນາະ, 25 ປີບວກແລ້ວ ຮອດປັດຈຸບັນ. ເຫດຜົນຂ້າພະເຈົ້າທີ່ເຮັດວຽກນຳ AGL ມາຈົນເຖິງຊຸມື້ນີ້ເນາະ ກໍເພາະວ່າ AGL ນີ້ເປັນບໍລິສັດທີ່ເປັນບໍລິສັດຮ່ວມທຶນມັງກອນເນາະ ແລະ ເປັນບໍລິສັດສາກົນແລ້ວ ລະຄັນຊິເວົ້າເນາະ, ແລ້ວກໍມີການແບບທີ່ເຮັດວຽກທີ່ເປັນແບບແຜນ ແບ່ງວຽກງານທີ່ຊັດເຈນ, ເປັນບໍລິສັດທີ່ເຕີບໃຫຍ່ຂະຫຍາຍໂຕມາຕະຫຼອດເນາະ, ກໍຍ້ອນການປະກອບສ່ວນຂອງໝົດທຸກຄົນ ແລະ ກໍຂ້າພະເຈົ້າເອງເນາະ. ສິ່ງທີ່ປະທັບໃຈທີ່ສຸດນີ້ ຂ້າພະເຈົ້າເຮັດວຽກໄລຍະ 25 ປີທີ່ຜ່ານມານີ້ເນາະ, ວຽກຫັ້ນກໍຖືກມອບໝາຍ ແລະ ເພິ່ນກໍໄວ້ວາງໃຈໃຫ້ເຮົາເຮັດວຽກຕາມຄວາມສາມາດຂອງເຮົາແທ້ ແລ້ວກໍເຮົາຄິດວ່າເຮົາເປັນໜຶ່ງໃນທີມງານທີ່ສາມາດຜັກດັນຍຸດທະສາດຂອງບໍລິສັດໃຫ້ກ້າວໄປຂ້າງໜ້າໄດ້ຕາມເປົ້າໝາຍທີ່ກຳນົດໄວ້ຫັ້ນເນາະ. ທາງອຳນວຍການເພິ່ນກໍໃຫ້ກຳລັງໃຈ ແລະ ກໍໃຫ້ໂອກາດຕະຫຼອດມາ, ເພິ່ນກໍເຫັນຄວາມສຳເລັດຂອງເຮົາເນາະ, ຊົມເຊີຍໃນຄວາມສຳເລັດໃນວຽກງານທີ່ເຮົາເຮັດມາຕະຫຼອດເນາະ. ອັນນີ້ເປັນສິ່ງທີ່ປະທັບໃຈ ກໍເຫັນວ່າທາງຜູ້ບໍລິຫານເນາະ ໃຫ້ການສະໜັບສະໜູນເຮົາຕະຫຼອດມາ. ສ່ວນຂ້າພະເຈົ້າເອງຍັງຝາກເຖິງພະນັກງານເກົ່າໃຫ້ຕັ້ງໜ້າສືບຕໍ່ພາລະກິດນັ້ນແຫຼະເນາະ ເພື່ອໃຫ້ບໍລິສັດເຮົານີ້ຍືນຍົງ ແລ້ວກະພັດທະນາໄປຂ້າງໜ້າເລື້ອຍໆ. ສຳລັບພະນັກງານໃໝ່ເອງກໍຢາກຝາກຢູ່ວ່າ ໃນເມື່ອເຂົ້າມາແລ້ວກໍເປັນໜຶ່ງໃນພະລັງງານອັນແຮງກ້າທີ່ຈະຜັກດັນຍຸດທະສາດຂອງເຮົາໄປຂ້າງໜ້າ. ຫວັງວ່າທຸກຄົນຈະສາມາດປະກອບສ່ວນໃຫ້ບໍລິສັດນີ້ເດີນໄປຂ້າງໜ້າພ້ອມໆກັນ ຄືແບບທີ່ວ່າພວກເຮົາເຄີຍເຮັດມານີ້ 25 ປີນີ້ເນາະ. ຂ້າພະເຈົ້າຄິດວ່າບໍລິສັດນີ້ເປັນບໍລິສັດທີ່ໝັ້ນຄົງ ແລ້ວກະສາມາດສືບຕໍ່ໄປອະນາຄົດໄດ້ຕື່ມ ແລ້ວສາມາດເປັນບໍລິສັດອັນດັບໜຶ່ງຕະຫຼອດໄປ ຂ້າພະເຈົ້າຄິດວ່າ ໂດຍທີ່ວ່າທຸກຄົນຫັ້ນຕ້ອງໄດ້ຊ່ວຍກັນເນາະ ຜັກດັນໃຫ້ບໍລິສັດນີ້ເປັນອັນດັບໜຶ່ງຕະຫຼອດໄປ. ສຳລັບຂ້າພະເຈົ້າເອງ ຕອນເຂົ້າມາເຮັດວຽກມື້ທຳອິດເນາະ ຕອນເຂົ້າມາກໍມີຄວາມຕື່ນເຕັ້ນແຫຼະເນາະ ເພາະວ່າຕອນນັ້ນກໍເປັນມື້ທຳອິດເດ້ເນາະ ຄິດວ່າບໍລິສັດນີ້ນີ້ຊິເປັນຈັ່ງໃດເນາະ. ໃນເມື່ອເຂົ້າມາທຳອິດ ເຫັນວ່າກໍມີການຍອມຮັບທີ່ດີເນາະ ເລີ່ມຈາກມື້ທຳອິດພຸ້ນແຫຼະ HR ກໍໄປແນະນຳແຕ່ລະພະແນກ CEO ເອງກໍເປັນຄົນຝຣັ່ງນະຕອນນັ້ນເນາະ ເພິ່ນກໍມາລົມນຳເນາະດ້ວຍດີ. ແລ້ວມື້ຕໍ່ມາເອງເນາະ CEO ເອງກໍມາທັກທາຍ ອັນນັ້ນເປັນສິ່ງທີ່ຂ້າຄິດວ່າເພິ່ນຫັ້ນໃຫ້ຄວາມສົນໃຈກັບພະນັກງານ ແລ້ວກະເນາະ ເພິ່ນຍັງແບບທີ່ເປັນ friendly ກັບເຮົາ. ໃນໄລຍະ 25 ປີທີ່ຜ່ານມາເນາະ ຂ້າພະເຈົ້າກໍເຫັນຫຼາຍຢ່າງທີ່ປ່ຽນແປງເນາະ. ຂ້າພະເຈົ້ານີ້ກໍຜ່ານມາ CEO ຫຼາຍຄົນແລ້ວເນາະ CEO ນີ້ກໍສາມຄົນລະທີ່ເປັນຄົນຝຣັ່ງທີ່ເຮັດວຽກນຳເນາະ ແລ້ວກໍຄົນລາວອີກສີ່ຄົນ. ກໍເພາະສະນັ້ນລະມັນກໍມີການປ່ຽນແປງ ເພາະວ່າ CEO ແຕ່ລະຄົນ ຍຸດທະສາດອາດຈະມີການປ່ຽນແປງເນາະ ຄວາມຄິດອາດຈະມີການປ່ຽນແປງ ແຕ່ອີກສິ່ງໜຶ່ງທີ່ບໍ່ປ່ຽນແປງເນາະ ກ່ຽວກັບ strategy ຂອງບໍລິສັດ ກໍຍັງຄືເກົ່າເນາະ ບົນພື້ນຖານຂອງຄວາມຮັບຜິດຊອບຕໍ່ບຸກຄະລາກອນເອງເນາະ ເພິ່ນກໍຍັງຮັກສາໃນສິ່ງທີ່ດີໄວ້ ແລ້ວກໍເຮັດໃຫ້ດີຂຶ້ນກວ່າເກົ່າ ແລະ ບົນພື້ນຖານມຸມມອງຂອງບໍລິສັດເອງເນາະ ມັນກໍມີຍຸດທະສາດທີ່ຊັດເຈນຢູ່ແລ້ວ ໂດຍສະເພາະເຮົາກໍອີງໃສ່ group ຫັ້ນເປັນຫຼັກເນາະ Allianz Group ເປັນຫຼັກ ສະໄໝເກົ່າເນາະ. ແຕ່ທັງນັ້ນທັງນີ້ ນະປັດຈຸບັນນີ້ເຖິງວ່າບໍລິສັດຈະປ່ຽນແປງແລ້ວເນາະ ເຮົາເຫັນວ່າມີການປ່ຽນແປງຈາກກຸ່ມມາເປັນບໍລິສັດທີ່ຕ້ອງດຳເນີນທຸລະກິດດ້ວຍຕົນເອງຫັ້ນ ສິ່ງທີ່ບໍ່ປ່ຽນກໍຄືວ່າຍຸດທະສາດຍັງຄືເກົ່າ. ເພາະສະນັ້ນ ຜົນປະໂຫຍດຂອງພະນັກງານເອງກໍຍັງຄືເກົ່າ, ແຜນຍຸດທະສາດຂອງການດຳເນີນທຸລະກິດເອງກໍຍັງຄືເກົ່າ. ເພາະສະນັ້ນ ຂ້າພະເຈົ້າຄິດວ່າບໍລິສັດນີ້ຄົງຈະໄປໄດ້ດ້ວຍດີໃນອະນາຄົດ. ຂອບໃຈ.